ສະບາຍດີ FC ທຸກທ່ານເນາະ. ແລ້ວມື້ນີ້ເຮົາຊິມາແນະນຳວິທີງານຫວຽດນາມກ່ອນສົ່ງລູກຄ້າໃຫ້ FC ເບິ່ງເນາະ. ແຕ່ວ່າ FC ທ່ານໃດສົນໃຈ ແມ່ນສາມາດທັກມາໄດ້ເນາະ ຫຼືວ່າເຄື່ອງທຸກລຸ້ນທຸກຍີ່ຫໍ້ເນາະ ແມ່ນເຮົາປະກອບໃຫ້ຕາມລູກຄ້າສັ່ງນະ. ຕົວນີ້ເປັນ C2 ເນາະ ວ່າຫຼາຍຄົນກໍໄດ້ເອົາໄປໃຊ້ລະ ກໍຊິຮູ້ແລ້ວວ່າປະສິດທິພາບມັນເປັນຈັ່ງໃດເນາະ. C2 ຕົວນີ້ແມ່ນເປັນໂຕເຄັ່ງສະປຣິງເນາະ ເຄັ່ງສະປຣິງກ້ອນ ເຊບປະມານນີ້ເນາະ. ໝໍ້ຂອງ C2 ນີ້ຈະເປັນໝໍ້ 13 ນັດເດີ ໝໍ້ 13 ນັດ. ຕົວນີ້ເປັນແລັກບລັອກ ບລັອກຄູ່ເນາະ ບລັອກຄູ່ 16 ແວ່ນ ໃສ່ເກັບສຽງ F5 ເນາະ. ແລ້ວກ້ອງເປັນກ້ອງວໍເທັກເນາະ ຕົວນີ້ຍັງບໍ່ມີເຈົ້າຂອງເລີຍ. ຖ້າທ່ານໃດສົນໃຈທັກມາໄດ້ ຕົວນີ້ຍັງບໍ່ມີເຈົ້າຂອງ. ກິບມືເປັນກິບມືຢາງເນາະ. ຕົວນີ້ເປັນທັອບ A ເນາະ ທັອບ A ຕົວນີ້ແມ່ນສົ່ງໃຫ້ລູກຄ້າຢູ່ທາງຊຳເໜືອເດີ ຕົວນີ້ນະ ຄືວ່າເພິ່ນບໍ່ເອົາກ້ອງເນາະ ບໍ່ເອົາກ້ອງ ບໍ່ເອົາສູບເນາະ. ເພິ່ນໃຊ້ເປັນອັນນ່າ ແລັກບລັອກຄູ່ 16 ແວ່ນ ຮັງຄາບອນເນາະ ກິບມືຢາງເນາະ ຕົວນີ້ເນາະ. ໃສ່ເກັບສຽງເຕັມເຕັກ ເລົາໂປລີກອນ 50 ເຊັນເນາະ ຕົວນີ້ເນາະ. ແຕ່ວ່າຕົວນີ້ມັນອັບຮ້ອຍແລ້ວເນາະ ຕົວນີ້ອັບຮ້ອຍ ອັບດອກວາວ ອັບສະປຣິງເນາະ ດອກວາວກໍເອົາຕົວຂອງແທ້ໃສ່ແລ້ວ. ຕົວນີ້ແມ່ນລູກຄ້າຢູ່ທາງຈຳປາສັກເນາະ ຕົວນີ້ເນາະ ເພິ່ນສັ່ງມານີ້ແມ່ນເປັນທັອບ A ໃສ່ເກັບສຽງເຕັມເຕັກເນາະ ຮັງຄາບອນ ແລັກບລັອກຄູ່ 16 ແວ່ນເນາະ ປະມານນີ້ເນາະ. ເປັນວ່າຄໍດຳປື້ເນາະ ຕົວນີ້ເປັນກ້ອງ BSA ເນາະ ຕົວນີ້ເນາະ. ສັ່ງປະກອບປະມານນີ້ເນາະ. ແລ້ວເຄື່ອງຕົວນີ້ແມ່ນອັບຮ້ອຍເລີຍເນາະ ອັບຮ້ອຍຄືກັນເນາະ ອັບດອກວາວ ອັບສະປຣິງ ແລັກ ແລັກກໍແມ່ນອັບຮ້ອຍແລ້ວ ເປັນຊູເປີລິນ ກັນລົມຍ້ອນ ມັນຍັງໂອລິງ ມັນຍັງກໍແມ່ນເອົາໃສ່ຕົວແຂງຕົວດີໝົດເນາະ. ດຽວເຄື່ອງຈາກເຮົາໄປເນາະ. ນີ້ເປັນຟັກຕໍ ຕົວນີ້ແມ່ນສົ່ງໃຫ້ລູກຄ້າຢູ່ສະຫວັນນະເຂດ ຢູ່ທາງເມືອງສອງຄອນເນາະ ຕົວນີ້ເນາະ ວ່າກຽມຝາກຕອນແລງນີ້ເນາະ. ເພິ່ນສັ່ງມາເປັນເກັບສຽງເຕັມເຕັກເນາະ ແລ້ວກໍກ້ອງມາຄູດ ແລັກບລັອກຄູ່ 16 ແວ່ນ ເປັນທ້າຍກໍແມ່ນຄືກັນແລ້ວເນາະ ທ້າຍເນາະ ຮັບໄດ້ເນາະ. ແຕ່ວ່າທ້າຍຕົວນີ້ມັນຈະຫຍັບໄດ້ນະ ຄັນຜູ້ໃດມັກໃຫຍ່ມັນຫັນໝາຍເນາະ ຕົວນີ້ໜ້ອຍໜຶ່ງກັນ ໂຕດຫຍັບລົງໃຫຍ່ຂຶ້ນເນາະ ປະມານນີ້ເນາະ. ແຈ່ມໆງາມໆ ປະມານນີ້ເນາະ. ແຕ່ວ່າເຄື່ອງທຸກຊຸດແມ່ນມີຮັບປະກັນເນາະ ມີບັນຫາຫຍັງຕິດຕໍ່ມາເນາະ ພ້ອມໃຫ້ຄຳປຶກສາ. ຄັນວ່າແກ້ໄຂບໍ່ໄດ້ກໍແມ່ນຝາກຄືນມາ ເຮົາແກ້ໄຂໃຫ້ເນາະ. ຕົວນີ້ແມ່ນຍັງບໍ່ທັນມີເຈົ້າຂອງເນາະ ຕົວນີ້ເນາະ. ທ່ານໃດສົນໃຈແມ່ນມາຂໍມາແຕ່ງໄດ້ເນາະ ລາຄາຫຼັງໄມເນາະ ແຕ່ວ່າບໍ່ແພງເນາະ. ຕົວນີ້ໃສ່ເກັບສຽງເຕັມເຕັກຄືກັນເນາະ ແຕ່ວ່າໃສ່ກ້ອງມັນເປັນກ້ອງສະວິມແດ່ເນາະ ສະວິມ ສະວິມ ສະວິມແດ່ ສະວິມແດ່ ສະວິມແດ່ເນາະ ປະມານນີ້. ອັບຮ້ອຍຄືກັນເນາະ ຕົວນີ້ກໍອັບຮ້ອຍເນາະ ແຕ່ວ່າກ້ອງຕົວນີ້ປັບຊິເຊໂຣເລີຍເນາະ ປະມານນີ້ເນາະ. ຫຼືວ່າເຄື່ອງທຸກຊຸດເນາະ ຈາກຮ້ານເຮົາໄປແມ່ນອັບດອກວາວໃຫ້ໝົດແລ້ວເນາະ ດອກວາວແຕ່ລະອັນແມ່ນເອົາດອກວາວຕົວຂອງແທ້ໃສ່ເນາະ. ສະປຣິງກໍແມ່ນໃສ່ສະປຣິງຕົວແຂງໃຫ້ເນາະ. ຕົວນີ້ແມ່ນ K2 ຕົວນີ້ກໍຍັງບໍ່ທັນມີລູກຄ້າສັ່ງເນາະ ຍັງບໍ່ມີເຈົ້າຂອງ. ຕົວນີ້ກໍເປັນເທັກຕິໂກນະ ຕົວນີ້ກໍຍັງບໍ່ມີເຈົ້າຂອງນະ. ກໍທ່ານໃດສົນໃຈທັກມາໄດ້ເນາະ ປະກອບໃຫ້ຕາມຕ້ອງການເລີຍ ມັກລາຄາໃດ ມັກສ່ຳໃດ ເຮົາເຮັດໃຫ້ໄດ້ເນາະ. ຕົວນີ້ເປັນເລົາໂປລີກອນເນາະ ເລົາໂປລີກອນປະມານນີ້ເນາະ ກຽວມັນເນາະ ມັນຈະເປັນກຽວນ້ອຍໆ ຄົມໆເນາະ ຮັບປະກັນກຸ້ມດີແນ່ນອນເນາະ. ກັນມືນິ່ງໆ ໄລຍະ 80 ແມັດ 500 ແມັດ ສະບາຍເນາະ ສຳລັບຍ່າງ ປະມານນີ້ເນາະ ກຽວໂປລີກອນ. ອັນຕໍ່ໄປເຂົາວ່າກຽວເລົາໂປລີກອນ ເລົາໂປລີກອນເນາະ ກຽວໃຫຍ່ໆ ກຽວເລິກໆ ບໍ່ແມ່ນນະ. ເລົາໂປລີກອນກຽວມັນຈະປະມານນີ້ເນາະ ຈະກຽວນ້ອຍໆ ຄົມໆ ປະມານນີ້ເນາະ. ໂປລີກອນ ເລົານີ້ມີ 50 ເຊັນກັບວ່າ 45 ເຊັນນະ ຮ້ານເຮົາມີນະ ປະມານນີ້ເນາະ. ອັນໃດສົນໃຈກໍບອກໄດ້ ທັກມາໄດ້ເນາະ ມັກປະກອບແບບໃດທັກມາໄດ້ເນາະ ຫຼືວ່າເຄື່ອງແມ່ນມີພ້ອມສົ່ງ ຫຼືວ່າຕ້ອງການແບບໃດແມ່ນເຮົາປະກອບໃຫ້ໄດ້. ຂອບໃຈ FC ທຸກທ່ານ ແລ້ວກໍລູກຄ້າທຸກທ່ານທີ່ວ່າໄດ້ຊຸກຍູ້ທາງຮ້ານເຮົາຕະຫຼອດ. ຂອບໃຈ ຂອບໃຈ.